ະບາຍດີທຸກຄົນ, ຊິມາທຳຄວາມຮູ້ຈັກກັບເວັບ 3.0 ແມ່ນຫຍັງ? ຫຼາຍຄົນກໍຄືຊິເຄີຍໄດ້ຍິນເນາະ ຄຳວ່າເວັບ 3.0 ນີ້ ປັດຈຸບັນນີ້ກຳລັງມາແຮງເນາະ, ກະຊິໄດ້ມາແບ່ງປັນເນາະ ຄຳວ່າເວັບ 3.0 ນີ້ມັນແມ່ນຫຍັງກັນແທ້ເນາະ. ກະອີງຕາມເວັບໄຊເນາະ ຂອງວິກິພີເດຍເນາະ ກະໄດ້ອະທິບາຍ ແລະ ໄດ້ຂຽນຢູ່ໃນບົດຄວາມນັ້ນເນາະ, ກະເປັນບົດຄວາມທີ່ໜ້າເຊື່ອຖື. ຄຳວ່າເວັບ 3.0 ນີ້ ເຮົາມາຮູ້ຈັກ ທີ່ຫຼາຍໆຄົນທີ່ເອີ້ນກັນວ່າເວັບ 3 ນັ້ນ ກໍຄືເປັນຍຸກຖັດໄປຂອງອິນເຕີເນັດເນາະ ທີ່ມຸ່ງເນັ້ນເຖິງການກະຈາຍອຳນາດ ຫຼືວ່າພາສາອັງກິດເອີ້ນວ່າ decentralization ເນາະ. Decentralize ແມ່ນການທີ່ບໍ່ອຳນາດທັງໝົດແມ່ນຕົກຢູ່ໃນມືຂອງບຸກຄົນ ຫຼືວ່າປະຊາຊົນທົ່ວໄປເນາະ, ອຳນາດບໍ່ໄດ້ຕົກຢູ່ໃນກຳມືຂອງລັດຖະບານເນາະ ຫຼືວ່າອົງກອນໃດໜຶ່ງເນາະ ແລະ ເປັນການທີ່ຜູ້ໃຊ້ງານມີສິດໃນການຄວບຄຸມຂໍ້ມູນໂດຍຕົນເອງ ແລະ ຊັບສິນດິຈິຕອນເນາະ, ຊັບສິນດິຈິຕອນຂອງຕົນເອງຫຼາຍຂຶ້ນເນາະ ໂດຍໃຊ້ເທັກໂນໂລຊີບລັອກເຊນເນາະ ຫຼືວ່າສະມາດຄອນແທຣັກ ແລະ ການຄິດແບບໄຮ້ຕົວກາງເນາະ ຫຼືວ່າ peer to peer ເນາະ ເປັນຫຼັກ ວ່າຊັ້ນຊະ ແນວຄິດນີ້. ເຊິ່ງມັນມີຄວາມແຕກຕ່າງຈາກເວັບ 1.0 ແລະ 2.0 ດັ່ງນີ້ເນາະ. ໃນລັກສະນະເວັບຂອງ 1.0 ໃນຊ່ວງຍຸກປີ 90 ເນາະ ປີ 1990 ນັ້ນ ທີ່ວ່າອິນເຕີເນັດນີ້ຍັງບໍ່ທັນເປີດກວ້າງຫຼາຍເນາະ ສຳລັບອິນເຕີເນັດເນາະ. ຂໍ້ມູນຕ່າງໆທີ່ປະຊາຊົນເຂົ້າຫາໄດ້ ກະສ່ວນໃຫຍ່ກະຈະເປັນຂໍ້ມູນຢູ່ໃນຄັງເນາະ ຢູ່ໃນຄັງ ຢູ່ໃນຫ້ອງສະໝຸດຢ່າງດຽວເນາະ ແລະ ການຮັບຂໍ້ມູນຂ່າວສານນັ້ນກະສະເພາະມີແຕ່ການອ່ານເນາະ ການອ່ານໃນຕຳລາເນາະ. ຕຳລາໃນຍຸກນັ້ນກະຖືວ່າເຂົ້າເຖິງຍາກເນາະ ສ່ວນຊິໄດ້ອ່ານປຶ້ມຢູ່ໃນຫ້ອງສະໝຸດ ກໍບໍ່ແມ່ນເລື່ອງງ່າຍເນາະ, ຄັນເຂດຊົນນະບົດແດ່ແຮ່ງເຂົ້າບໍ່ເຖິງເລີຍເນາະ. ເວັບສ່ວນໃຫຍ່ກໍຈະເປັນແບບສະເຕຕິກເພຈ ທີ່ຜູ້ໃຊ້ຮັບຂໍ້ມູນພຽງຢ່າງດຽວ ບໍ່ສາມາດທີ່ວ່າໂຕ້ຕອບຫຍັງໄດ້ເນາະ. ແລະ ສຳລັບມາໃນເວັບ 2.0 ນີ້ ໃນຍຸກ 2000 ປີ 2000 ມາຮອດປັດຈຸບັນເນາະ ເປັນຍຸກໂຊຊຽວມີເດຍເນາະ ກໍຄືທີ່ເຮົາຮູ້ຈັກກັນໃນນາມຫຼາຍໆແພລດຟອມເນາະ ທີ່ເຮົານຳໃຊ້ກັນຢູ່ໃນປັດຈຸບັນ ບໍ່ວ່າຈະເປັນເຟສບຸກບໍ ຢູທູບ ຜູ້ໃຊ້ອາໄສແພລດຟອມເຫຼົ່ານີ້ເນາະ ໃນການສ້າງຄອນເທັນຂອງຕົນເອງ. ເຊິ່ງຂໍ້ເສຍຂອງເວັບ 2.0 ນັ້ນກໍຄືທີ່ເຮົາຮູ້ນຳກັນຫັ້ນແຫຼະເນາະ, ບັນດາບໍລິສັດຍັກໃຫຍ່ທາງເທັກໂນໂລຊີເຫຼົ່ານີ້ເນາະ ບໍ່ວ່າຈະເປັນບໍລິສັດແອັບເປິ້ນ ບໍລິສັດອາເມຊອນ ບໍລິສັດອາລີບາບາ ເຟສບຸກ ຫຼືວ່າຢູທູບ ກູໂກ້ ທັງຫຼາຍ ແມ່ນເຂົາເຈົ້າບໍລິໂພກຂໍ້ມູນເຮົາແບບຟຣີໆເນາະ. ຄືເຮົາໃຊ້ແອັບພລິເຄຊັນ ຕົວຢ່າງວ່າເຟສບຸກນີ້ ບໍ່ວ່າເຮົາຈະເປັນໂພສຮູບພາບບໍ ບາງເທື່ອມັນ ທາງເຈົ້າຂອງເທັກໂນໂລຊີເອງກໍສາມາດລ່ວງເຂົ້າເຖິງຂໍ້ມູນສ່ວນຕົວຂອງເຮົາໄດ້ເນາະ ແລະກໍເອົາຂໍ້ມູນເຮົາໄປຂາຍຕໍ່ ວ່າຊັ້ນຊະເນາະ. ໃນເວັບ 2.0 ນີ້ເປັນຍຸກທີ່ວ່ານຳເອົາຂໍ້ມູນຂອງຜູ້ໃຊ້ຫຼາຍທີ່ສຸດເນາະ. ຍົກຕົວຢ່າງວ່າ ຕົວຢ່າງເຮົາທຸກມື້ເຮົາບໍລິໂພກຂໍ້ມູນເນາະ ເຮົາເຊບຂໍ້ມູນເຂົ້າໄປ ສ່ວນໜຶ່ງເຂົາເຈົ້າກໍເກັບເອົາຂໍ້ມູນເຮົາໄປພ້ອມເນາະ ບໍ່ວ່າແຕ່ຄວາມມັກ ຄວາມຫຼົງໄຫຼໃນເຮົາ ອັນໃດຕໍ່ອັນໃດໜຶ່ງ ເຂົາເຈົ້າກໍສາມາດເກັບຂໍ້ມູນເຮົາວ່າເຮົາມັກຫຍັງເນາະ ເຮົາບໍ່ມັກຫຍັງ ແລ້ວມັນກໍເອົາຈຸດຂາຍຂອງເຮົາຫັ້ນໄປຂາຍໂຄສະນາຕໍ່ເນາະ. ອັນນີ້ແມ່ນຍຸກ 2.0 ເນາະ. ແລ້ວຍຸກໃນປັດຈຸບັນນີ້ມັນກະຍັງບໍ່ທັນວ່າເປັນເວັບ 3 ຫຼືເວັບ 3.0 ເຕັມໂຕແທ້ເນາະ, ມັນເປັນຂີດເລີ່ມຕົ້ນເນາະ ເປັນຈຸດເລີ່ມຕົ້ນ ພຽງແຕ່ກຳລັງຢູ່ໃນການລິເລີ່ມເນາະ ກໍບໍ່ທັນເຂົ້າຍຸກ ເວັບ 3 ຢ່າງເຕັມໂຕເນາະ ແຕ່ກຳລັງເນາະ ກຳລັງຈະເຂົ້າຍຸກ 3 ຫຼືວ່າເວັບ 3 ນີ້ເນາະ ຢ່າງເຕັມໂຕແລ້ວເນາະ. ໂດຍສະເພາະນີ້ໃນການເຮົາໄດ້ຮັບຮູ້ກ່ຽວກັບລະບົບບລັອກເຊນ ເນາະ. ລະບົບບລັອກເຊນນີ້ເປັນລະບົບໜຶ່ງເນາະ ທີ່ມີຄວາມໝັ້ນຄົງເນາະ ແລະ ສາມາດກວດສອບໄດ້ ທຸກຄົນສາມາດເຂົ້າໄປກວດສອບໄດ້ເນາະ. ລະບົບບລັອກເຊນສາມາດຢັ້ງຢືນໄດ້ ແລະ ບໍ່ມີໃຜສາມາດປ່ຽນແປງມັນໄດ້ເນາະ. ຍົກຕົວຢ່າງຄື ສະກຸນເງິນຄຣິບໂຕທີ່ໂດ່ງດັງກໍຄືບິດຄອຍນີ້ເນາະ. ບິດຄອຍນີ້ເປັນສະກຸນເງິນແລກເນາະ ຂອງຄຣິບໂຕເຄີເຣນຊີນີ້ເນາະ ທີ່ຜູ້ສ້າງເຈາະຈົງທີ່ຈະໃຊ້ໃຫ້ມີລະບົບໄຮ້ຕົວກາງເນາະ ແບບ peer to peer ເນາະ. ອີງຕາມ white paper ຂອງເວັບໄຊຂອງຊາໂຕຊິ ນາກາໂມໂຕະ ກໍໄດ້ອະທິບາຍຢ່າງແຈ່ມແຈ້ງວ່າ ເປັນເງິນ ເປັນ cash ເນາະ cash system digital cash system ເນາະ ເປັນລະບົບເງິນອີເລັກໂທຣນິກເນາະ ທີ່ໃຊ້ລະບົບບລັອກເຊນ ເທັກໂນໂລຊີບລັອກເຊນເນາະ ເພື່ອໃຫ້ທຸກຄົນໄດ້ເຮັດທຸລະກຳ ແລ້ວກໍທຸກທຸລະກຳກໍຈະມີບລັອກເນາະ ທຸກໆ 10 ນາທີຈະມີບລັອກໃໝ່ເກີດຂຶ້ນ ແລະ ບລັອກແຕ່ລະບລັອກເຮົາສາມາດກວດສອບໄດ້ເນາະ ໂດຍທີ່ບໍ່ຜ່ານຕົວກາງ ກໍຄືລັດຖະບານ ຫຼືວ່າທະນາຄານເນາະ. ນອກຈາກນັ້ນກໍຍັງມີສະກຸນເງິນອື່ນໆອີກ ຕົວຢ່າງວ່າອີເທີຣຽມນີ້ ມັນກໍຈະມີລະບົບສະມາດຄອນແທຣັກເນາະ. ລະບົບສະມາດຄອນແທຣັກນີ້ ເຮົາກໍມາເຂົ້າໃຈງ່າຍໆ ເຮົາຄິດເຖິງວ່າເວລາເຮົາໄປຊື້ເຄື່ອງ ຕູ້ຂາຍເຄື່ອງເນາະ ຕູ້ຂາຍເຄື່ອງ ເວລາເຮົາຢອດຫຼຽນເຂົ້າໄປ ຫຼືວ່າເຮົາສະແກນ QR code ເຂົ້າໄປປຶບເນາະ ເຄື່ອງນັ້ນກໍຈະຕົກປັບລົງມາເນາະ. ອັນນີ້ເອີ້ນລັກສະນະຂອງສະມາດຄອນແທຣັກເນາະ ສິນຄ້າໄປແລ້ວກໍ ເງິນໄປແລ້ວກໍສິນຄ້າກໍຈັ່ງຕົກລົງມາໃຫ້ເຮົາເນາະ. ອັນນີ້ລັກສະນະແບບເຂົ້າໃຈງ່າຍໆແນວນັ້ນເນາະ ແລະ ເປັນຍຸກທີ່ວ່າ AI ເນາະ ເປັນຍຸກນີ້ ຍຸກ AI ການເຊື່ອມຕໍ່ຂໍ້ມູນທາງດ້ານອັດສະລິຍະເນາະ Big Data ເນາະ. AI ນີ້ສາມາດວິເຄາະຂໍ້ມູນເປັນວິນາທີເນາະ ເປັນ 0 ຈຸດວິນາທີ ທີ່ວ່າມັນມີຄວາມອັດສະລິຍະສູງເນາະ ສາມາດທີ່ຈະຄຳນວນຂໍ້ມູນຕ່າງໆເນາະ. ຍົກຕົວຢ່າງຄືການໃຊ້ຂໍ້ມູນໃນການເທຣດເນາະ AI ຫຼືວ່າບອດອັດສະລິຍະນີ້ ມັນຈະສາມາດຄຳນວນໄດ້ວິນາທີຕໍ່ວິນາທີເນາະ. ມັນຈະແຕກຕ່າງກັບມະນຸດເຮົາ ເວລາມະນຸດເຮົາຄຳນວນນີ້ ເຮົາຕ້ອງໃຊ້ເວລາເນາະ ແຕ່ບອດນີ້ມັນສາມາດທີ່ຈະຄຳນວນວິນາທີຕໍ່ວິນາທີເນາະ ຖືວ່າເປັນການຕັດສິນໃຈທີ່ໄວທີ່ສຸດເນາະ ແລ້ວກໍອັດສະລິຍະທີ່ສຸດເນາະ. ຄືດັ່ງເຮົາຮູ້ກັນໃນປັດຈຸບັນນີ້ AI ນີ້ສາມາດທີ່ຈະເຮັດທຸກສິ່ງທຸກຢ່າງທີ່ເກັ່ງກວ່າມະນຸດເນາະ ທັງຫຼາຍ ຄືເຮົາໄດ້ເບິ່ງຂ່າວກັນໃນປັດຈຸບັນເນີ້ຍເນາະ AI ທີ່ສາມາດທີ່ຈະຖອດລະຫັດ DNA ກໍໄດ້ຂອງມະນຸດເນາະ ຫຼືວ່າສາມາດທີ່ຈະຂຽນໂປຣແກຣມໄດ້ເດ້ເນາະ. ບໍ່ເວົ້າຊະເລື່ອງວ່າເຮັດເລື່ອງທຳມະດາສາມັນ ມັນສາມາດຂຽນໂປຣແກຣມໄດ້ ສາມາດຖອດລະຫັດ DNA ໄດ້ເດ້ ໃນວົງການແພດກະເນາະ ສາມາດທີ່ຈະຄຳນວນ Big Data ເນາະ ທີ່ວ່າມັນຮຽນຮູ້ Machine Learning ມັນສາມາດ ປັນຍາປະດິດທີ່ສາມາດຄິດຄົ້ນຫາຂໍ້ມູນ ແລະ ສາມາດປັບແກ້ໂດຍຕົວມັນເອງເນາະ ໂດຍທີ່ເຮົາບໍ່ໄດ້ໄປຫຍຸ້ງກ່ຽວກັບມັນເນາະ. ແລະ Digital Ownership ເນາະ ໃນເວັບ 3 ນີ້ເນາະ ໝາຍຄວາມວ່າທຸກຄົນຈະມີຊ່ອງ ມີໂທລະທັດເປັນຂອງຕົວເອງ ແລ້ວກໍຈະມີຊັບສິນເປັນດິຈິຕອນຂອງຕົວເອງເນາະ ກໍຄືສະກຸນເງິນຄຣິບໂຕເນາະ. ຄຣິບໂຕນີ້ປັດຈຸບັນມັນກໍມີຫຼາກຫຼາຍເນາະ ບໍ່ວ່າຈະເປັນບິດຄອຍ ອີເທີຣຽມ ໂຊໂລນາເນາະ ມັນຫຼາກຫຼາຍສະກຸນເງິນເນາະ ແລະ ATU ກໍກຳລັງມາແຮງເນາະ ກໍເປັນໜຶ່ງໃນຫັ້ນ ກໍເປັນຢູ່ໃນກະເປົາເວັບ ກະເປົາຄວອນຕຳເນາະ ຄວອນຕຳວໍເລັດເນາະ ທີ່ກຳລັງມາແຮງ. ປັດຈຸບັນນີ້ຖືວ່າຜູ້ໃດຖືຫຼຽນ ATU ຢູ່ ກໍມີຄວາມຫວັງວ່າຈະເພີ່ມມູນລະຄ່າຂຶ້ນໃນໄວໆນີ້ເນາະ. ແລະ ລະບົບ Semantic Web Internet ເຊື່ອມໂຍງກັບຂໍ້ມູນ ແລະ ຄວາມໝາຍໄດ້ຢ່າງເລິກຂຶ້ນເນາະ. ອັນນີ້ແມ່ນລະບົບນີ້ກໍເປັນລະບົບໃໝ່ເນາະ Privacy and Security ເນາະ. ອັນນີ້ແມ່ນລະບົບໃນການຄຳນວນ ຫຼືວ່າລະບົບໄຊວະລີ ເວລາເຮົາຈັດຕັ້ງສິນຊັບດິຈິຕອນເຂົ້າໄປໃນລະຫັດອັນໃດໜຶ່ງ ເຮົາຕ້ອງໃຊ້ວະລີເນາະ ຕົວຢ່າງ 12 ວະລີ ອັນນີ້ມັນກໍມີຄວາມປອດໄພສູງເນາະ ຄວາມປອດໄພ ແລະ ສິດທິຄວາມເປັນສ່ວນຕົວສູງເນາະ. Crypto Payment ລະບົບການເງິນແບບໄຮ້ຕົວກາງ, DeFinance ແລະ ການຊຳລະເງິນດ້ວຍຫຼຽນດິຈິຕອນເນາະ. ຕົວຢ່າງການຊື້ຂາຍ NFT ງານສິລະປະດິຈິຕອນ, Item Game ການໃຊ້ກະເປົາເງິນດິຈິຕອນ, MetaMask ເນາະ, Phantom ເດ້ ກໍມີຫຼາກຫຼາຍເນາະ. ບໍ່ວ່າ Wallet Trust Wallet ແອັບແບບກະຈາຍອຳນາດເນາະ, DApp ຢ່າງເຊັ່ນວ່າ Uniswap ແລະ OpenSea ເນາະ, GameFi Play to Earn ເນາະ. ປັດຈຸບັນນີ້ມັນ disrupt ຫຼາຍໆຢ່າງເດ້ເນາະ. ເດັກນ້ອຍອີ້ນເກມນີ້ ຢ່າໄປຄິດວ່າເຂົາອີ້ນລ້າໆເດ້, ອີ້ນແລ້ວເຂົາໄດ້ເງິນໄດ້ຄຳເດ້ເນາະ. ຊຸມສະໄໝນີ້ນະ ເກມທີ່ໃຫ້ລາງວັນເປັນຫຼຽນຄຣິບໂຕນີ້ ບາງຄົນກໍເປັນນັກລ່າ Airdrop ເດ້ເນາະ. ນັກລ່າ Airdrop ແມ່ນນັກລ່າຂອງຟຣີເນາະ, ສາມາດທີ່ຈະເຂົ້າໄປຊ່ວຍວຽກເຂົາເຈົ້າໃນຄຣິບໂຕທີ່ເຂົາເຈົ້າອອກຫຼຽນມາໃໝ່ໆນີ້ເນາະ. ນັກລ່າ Airdrop ນີ້ຈະໄປເຮັດວຽກໃຫ້ເຂົາ, ຊ່ວຍກະຈາຍຫຼຽນໃຫ້ເຂົາ ກໍອາດຈະໄດ້ຄ່າແກັດເນາະ, ໄດ້ຄ່າແກັດ ຄືວ່າໄດ້ຄ່າແຮງງານນັ້ນແຫຼະເນາະ. ການທຳສັນຍາອັດສະລິຍະ Smart Contract ແບບອັດຕະໂນມັດເດ້ເນາະ. ສະຫຼຸບງ່າຍໆກໍຄືເວັບ 3 ນີ້ມັນຄືຍຸກອິນເຕີເນັດແບບເຕັມຕົວເນາະ ທີ່ຜູ້ໃຊ້ງານເປັນເຈົ້າຂອງຂໍ້ມູນແທ້ໆເນາະ, ບໍ່ແມ່ນວ່າບໍລິສັດໃດໜຶ່ງ ຫຼືວ່າແພລດຟອມໃດໜຶ່ງຈະນຳເອົາຂໍ້ມູນເຮົາໄປກະຈາຍ. ອັນນີ້ຂໍ້ມູນສ່ວນຕົວຖືກ ມັນຈະມີຄວາມເປັນ privacy ຫຼາຍຂຶ້ນເນາະ ແລະ ລະບົບທົ່ວໂລກນີ້ກໍຈະລິງກັນຫຼາຍຂຶ້ນເນາະ. ເຮົາຈະຄ້າຂາຍກັບຕ່າງຊາດຫຼາຍຂຶ້ນ, ເຮົາຈະຄ້າຂາຍກັບຄົນອາເມລິກາໃຕ້, ຄົນອາຟຣິກາ, ຄົນຢູໂຣບເນາະ. ບໍ່ສະເພາະແຕ່ຊິໄປຄ້າຂາຍຫຼຽນກັບຄົນລາວດ້ວຍກັນ ບໍ່ແມ່ນເນາະ, ເຮົາຈະໄປຄ້າຂາຍກັບຄົນເນປານກໍໄດ້, ອິນເດຍເດ ຈັ່ງຊີ້ ມັນສາມາດລິງກັນ ເພາະອິນເຕີເນັດມັນໄຮ້ພົມແດນເນາະ. ບລັອກເຊນ ໂດຍຜ່ານລະບົບບລັອກເຊນ, ບລັອກເຊນນີ້ລະມັນຈະເຮັດໃຫ້ມີຄວາມເຊື່ອຖື ແລະ ກັບ Smart Contract ເນາະ. ເທັກໂນໂລຊີກະຈາຍອຳນາດບໍ່ຕ້ອງເພິ່ງພາຕົວກາງ ເໝືອນແພລດຟອມໃຫຍ່ໆໃນຍຸກ 2.0 ເດ້ ເຫັນບໍ່? ປັດຈຸບັນນີ້ ມາກ ຊັກເກີເບີກ ມາກ ຊັກເກີເບີກ ກໍໄດ້ປ່ຽນຊື່ເນາະ ຈາກເຟສບຸກມາເປັນເມຕາ ກໍເມຕາເວີສ ກໍຄິດວ່າຊິເຊື່ອມໂຍງໂລກເຂົ້າໄປໃນຍຸກເວັບ 3 ນີ້ແຫຼະເນາະ. ອັນນີ້ແມ່ນສະຫຼຸບຄ່າວໆເນາະ ງ່າຍໆ ກ່ຽວກັບມາຮູ້ຈັກກັບເວັບ 3 ເນາະ ກໍເອີ້ນວ່າຍຸກ 3.0 ນັ້ນເອງເນາະ. ກໍຫວັງວ່າທຸກຄົນຈະຮັບຮູ້ ແລະ ເຂົ້າໃຈ. ຖ້າວ່າມັກວິດີໂອນີ້ກໍຢ່າລືມກົດໄລ ກົດແຊເນາະ. ຂໍຂອບໃຈ.